ສະບາຍດີທຸກຄົນ, ມື້ນີ້ແກ້ງພວກເຮົາໄດ້ພາກັນໄປຫຼິ້ນຕາດວັງນ້ຳເຜິ້ງອີກແລ້ວ, ເປັນເທື່ອທີສອງທີ່ພາກັນໄດ້ໄປ ແລະ ຮອບນີ້ເປັນຮອບພິເສດ ຮອບສຳຄັນ ບ່ອນທີ່ວ່າໄປກັນຫຼາຍໆຄົນ 14 ຄົນດ້ວຍກັນເນາະ. ພວກເຮົາພາກັນຂີ່ລົດຈັກໄປແດ່ ພາກັນອັດລົດໃຫຍ່ໄປແດ່ ພາກັນໄປຫຼິ້ນຕາດ. ຕອນນີ້ຜູ້ໃດຕຶກເບັດກະແບບຕັ້ງອົກຕັ້ງໃຈນະ ແປງຈັກແປງຄັນເບັດ ຈັກກຽມເຫຍື່ອກຽມຫຍັງຄັກແນ່ ເພື່ອທີ່ຈະຕຶກເອົາປາເນາະ. ເຮົາມີຫຼານນ້ອຍໄປນຳສອງຄົນ. ຕອນນີ້ເບິ່ງແດ່ ຂ້າພະເຈົ້າເອງຊິວແຮງ ນັ່ງຕຶກເບັດ ຊິວແຮງ ບໍ່ທັນໄດ້ປາຈັກໂຕ. ຕະຫຼອດການຕຶກເບັດຂອງເຮົາໃນມື້ນີ້ ສະຫຼຸບແລ້ວພວກເຮົາໄດ້ປາແຕ່ໂຕດຽວເນາະ ໄດ້ປາແຕ່ໂຕດຽວ. ຄືຕອນສຸດແລ້ວນີ້ຄືກັນ ໄປກໍໄດ້ປາແຕ່ໂຕດຽວເທົ່ານັ້ນ. ມີຂາຊົມຂາເຊຍອີກ ເຮົາມີຂາຊົມຂາເຊຍ ຕຶກເບັດແລ້ວ ເອົ້າ ໝໍ້ຟົດແລ້ວ ກຳລັງພາກັນກິນຈຸ່ມເນາະ ກິນຈຸ່ມແບບແຊບຊ້ອຍເລີຍ ເພາະວ່າຄົບເຄື່ອງເລີຍ ພວກເຮົານີ້ນະ ເຮັດຈຸ່ມກິນ. ຕອນນີ້ພາກັນກຳລັງໃຈຈົດໃຈຈ່ອ ຖ້າພະນັກງານຕຶກເບັດຂຶ້ນມາກິນເນາະ. ແຊບແຮງ ເປັນຕາແຊບແຮງ. ຫຼັງຈາກຕຶກເບັດແລ້ວ ກິນແລ້ວ ພວກເຮົາກໍພາກັນໄປຍ່າງຫຼິ້ນ ຍ່າງຫຼິ້ນຫາເລາະຖ່າຍຫອກຖ່າຍຮູບໄປລະເນາະ. ຕາມພາສາ ໄປຮອດສະຖານທີ່ແລ້ວກໍຕ້ອງໄດ້ພາກັນແຄັບເຈີກັນແດ່ເນາະ ພາກັນຖ່າຍຮູບແລ ຍິ້ມນ້ອຍຍິ້ມໃຫຍ່ ຜູ້ໃດກໍໄດ້ ແອັກທ່ານັ້ນແອັກທ່ານີ້ໄດ໋ ບໍ່ທຳມະດາ. ພາກັນຖ່າຍຮູບຕໍ່. ຫຼັງຈາກເຮົາເລີ່ມການຖ່າຍຮູບແລ້ວ ກະເລີ່ມແລ້ວປ່ຽນສະຖານທີ່ ເລີ່ມຄ່ອຍຫຍັບໄປຫຍັບໄປລົງຖ່າຍຢູ່ນ້ຳ ໄປຖ່າຍຢູ່ນ້ຳ ພາກັນລົງຫຼິ້ນນ້ຳແບບນ້ຳເຢັນໆເນາະ. ແຕ່ວ່າຜູ້ທີ່ຫຼິ້ນຢ່າງສະໃຈແມ່ນມີແມ່ມີຫຼານ ມີແມ່ແກ້ວ ແລ້ວກະມີອັນທ້າວຄຳວຽງທີ່ໄດ້ລົງຫຼິ້ນນ້ຳເນາະ. ນອກຈາກນັ້ນແລ້ວພາກັນຖ່າຍຮູບຊື່ໆ ບໍ່ລົງຫຼິ້ນ. ພວກເຮົາໄປກັນຄົບທີມພຸ້ນນະ ຜູ້ຍິງເໝິດ ຜູ້ຊາຍເຂົາບໍ່ຍອມ ບໍ່ກ້າເຂົ້າຟີມນຳ ມີແຕ່ຜູ້ຍິງພາກັນຖ່າຍຮູບ. ວິວທຳມະຊາດນີ້ງາມໆ ນ້ຳໃສໄຫຼເຢັນ ຄົນກໍພໍດີເນາະ ບໍ່ຫຼາຍ ແລ້ວກໍບໍ່ໜ້ອຍເກີນໄປເນາະ ມະຍອມມະແຍມຢູ່ ຢູ່ແບບພໍດີ. ເປັນນ້ຳທີ່ວ່າມີນ້ຳຂັງ ແລ້ວເຂົາເຈົ້າປ່ອຍເຮັດ ປ່ອຍອັນເປັນອັນຄັນ ອັນທີ່ເຂົາເຈົ້າເຮັດຄັນຄູຄັນອັນນັ້ນໄວ້ຫັ້ນນະ ເປັນວັກເປັນວັກຫັ້ນນະ ເພື່ອຢາກໃຫ້ມັນເປັນແບບທານນ້ຳຕົກ ເປັນບ່ອນໄວ້ໃຫ້ຄົນນັ່ງຄົນເລາະຫຼິ້ນອີ່ຫຍັງຫັ້ນນະ. ພຸ້ນ ນີ້ລະ ຜູ້ທີ່ວ່າຫຼິ້ນນ້ຳຫຼາຍນີ້ລະ ສີ່ຄົນນີ້ລະ ມີແມ່ຫຼານສອງຄົນ ແລ້ວກະທ້າວຈ່ອຍນີ້ລະ ພາກັນຫຼິ້ນນ້ຳ. ທາງນີ້ລະຖ່າຍຮູບເອົາ ລົງແຕ່ເຄິ່ງຂາ ລົງແຕ່ເຄິ່ງອັນນັ້ນ ພໍປຽກແລ້ວກະແລ້ວ ພາກັນຖ່າຍຮູບເອົາ ຖ່າຍຮູບຕໍ່ ບໍ່ຖ້າແລ້ວໃດ໋. ພຸ້ນນະ ເອື້ອຍພຽນກະເຮັດໜ້າຕົວໝູຊະອີກ. ພວກເຮົານີ້ເອີຍ ມ່ວນຫຼາຍ ມື້ນີ້ນະມ່ວນຫຼາຍ. ມື້ໜ້າພວກເຮົາຈະມາພົບກັນອີກແນ່ນອນ ຕິດຕາມຕອນຕໍ່ໄປໄດ້ເລີຍ. ຂອບໃຈທຸກຄົນທີ່ເຂົ້າມາກົດໄລ້ ກົດຕິດຕາມກັນ. ຝາກຕິດຕາມກັນຕອນຕໍ່ໄປແດ່ເດີ້. ເຮົາຍັງມີອີກຫຼາຍສະຖານທີ່ທີ່ຈະພາທຸກຄົນໄປທ່ຽວກັນ.